ຢູ່ຫ້ອງໜຶ່ງນີ້ແຫຼະ ຫ້ອງນ້ຳມັນຢູ່ແກຫັ້ນນະ. ນີ້ມີຫ້ອງນ້ຳດຽວນີ້ ຫ້ອງນ້ຳມັນກໍຕ້ອງເຮັດເຊື່ອມກັນ ໃສ່ລົດ. ອໍ ເບິດປານນີ້ເລີຍບັດນີ້. ມື້ດຽວລໍໃຫ້ເລີຍ. ແມ່ນເອົາໄປຫວາ? ເອົາໄປຫາເພິ່ນກ່ອນ. ຝານ້ຳມັນຈັກກໍເອົາໄປ ແອນກໍເອົາໄປ. ບໍ່ໄດ້ລະ ບໍ່ໄດ້ລະ. ໂອ້ ນີ້ ມັນຊິເສຍນະ ແລ້ວເຂົາຊິເອົາ ເອົາປ້າຍມ້ຽນຕົວະ. ຢ່າລະ ເອົາປ້າຍໄປເຊື່ອມໄວ້ໃນນະ ເອົາເຊື່ອມໄວ້ໃນນະ ເອົາບໍ່ໄດ້ຕິ ຍັດເອົາໄປເຊື່ອມໄວ້ໃນ. ໂອ້ ເຫຼັກເຂົາບໍ່ໄດ້ຊື້ເລີຍເດ້ ເອົາໂຄງເກົ່າຕົວນີ້ປິ່ນ ເອົາຕົວນີ້ມາສັບໃສ່ນັ້ນ ປິ່ນໄປພຸ້ນບັດນີ້ ຫຼືເອົາຕົວນີ້ດຶງຂຶ້ນ ເອົາໂຄງພຸ້ນເລີຍ. ເວົ້າ ວາດແມ່ນ ວາດແມ່ນ ຄິດແມ່ນ. ເບິ່ງແບບແມ່ນໄທ. ໂຄງ ໄມ້ມັນຍັງໄດ້ຢູ່ເດ້ ໄມ້ນີ້ເດ້. ເຂົາບອກໂຄງເຫຼັກ ເອົາໂຄງໄມ້ນີ້ກໍໄດ້ນີ້ ໂຄງຕົວນີ້ ປະສົມກັນກັບໄມ້ກັບເຫຼັກປົນກັນເລີຍ. ບັນຫາມັນຊິເຖິງບໍ່ເລີຍ? ບໍ່ເຖິງ ເພາະມັນໂຍກອອກເດ້ ຄວາມຍາວມັນຍາວກ່ອນ ມັນຈະອອກ. ຕົວນີ້ມັນຈະເທຍົກຂຶ້ນໄປ ຖ້າຈະເອົາເຮັດ ຕົວນີ້ຄືເປັນຫ້ອງ ຄັນບໍ່ມ້າງກໍຕົວນີ້ດັດເປັນອັນນັ້ນ ດັດເປັນຫຍັງ? ບໍ່ໄດ້ ບໍ່ໄດ້ ມາຕ້ອງມາ ເຮັດສອງລັອກນີ້ນະ ລັອກນີ້ກັບລັອກນີ້ແມ່ນບໍ່? ນີ້ຈັກແມັດວະນີ້? ນີ້ໜ້ານ້ອຍ ໜຶ່ງ ສອງ ສາມ ສີ່ ຫ້າ ອັນນີ້ຈັກແມັດ ເພິ່ນນັບອັນ 6 ແມັດ ຫຼັງລະແມັດດຽວ ແຕ່ຫຼັງນ້ອຍ ຫຼັງໄດ້ 4 ພໍໆກັນ ສ່ຳກັນເລີຍນະ ພໍໆກັນ. ເອົາອອກປັບລວງນີ້ມັນກະ ລວງນີ້ກະລວງໃສ່ພຸ້ນເລີຍແຫຼະ ລວງກະ ລວງກະສຸດໃສ່ຝານັ້ນພຸ້ນແຫຼະ. ລວງກະສຸດໃສ່ຝາກຳແພງເລີຍ ຖ້າຈະໃຫ້ມັນຍາວກະເອົາຈຳຝາພຸ້ນເລີຍ. ບໍ່ ອັນນັ້ນມັນກໍ່ຝາຕິດເທິງ ດ້ານຂ້າງເອົາ ກໍ່ຝາສະເພາະຕົວນັ້ນອັນດຽວນັ້ນ ຕັນຂຶ້ນໄດ້ແລ້ວຜະໜັງນະ ຖືກບໍ່? ປິ່ນໜ້າໄປມັນເປັນເຮືອນເຈີດເນາະ. ກໍບໍ່ໄດ້ເຈີດໄດ້ລະ ຄັນເຮົາຕັ້ງສາກມາແຕ່ພຸ້ນ ຕັ້ງສາກໃໝ່ ຕັ້ງສາກໃໝ່ ເອົານີ້ເປັນແນວນີ້ ພຸ້ນແຫຼະ ກະເສົາພຸ້ນແຫຼະ ດຶງມາໃໝ່ນະ ເຮັດຕາມລຽວຕົວນີ້ເລີຍນະນີ້. ໂອ້ ໄດ້ມ້າງເລີຍ. ໂອ້ ຍັງໄງກໍຕ້ອງໄດ້ທຸບຢູ່ແລ້ວ. ເອີ ໄດ້ທຸບນີ້ວະ ໃສ່ກໍອັນນີ້ທຸບອອກນີ້ ກໍເຮັດໜ້າມັນຊື່ຄືນີ້. ເອີ ທຸບອອກປັບໜ້າມັນກໍຊື່ໂລດເດ້ນີ້ ອັນນີ້ມັນບ້ຽວຕາມຝາຍຊື່. ເອີ ເພາະໄງຕ້ອງໄດ້ທຸບຝາຍຢູ່ ຖ້າຊິເຮັດນະ. ຕ້ອງໄດ້ເທຂຶ້ນໄປໄດ້ນີ້ ຂອບນີ້ເດ້ນີ້ ເທຂຶ້ນຂອບສ່ຳນີ້ ເຫັນບໍ່ ຂອບຕົວນັ້ນ ພໍດີເທຖົມຕົວນີ້ເລີຍນີ້ ສາຍ ເອີ ສາຍສອງລົດ. ປະມານສອງລົດ. ຄັນວ່າຢາກເຮັດ ຄັນວ່າ ຄັນນັ້ນກໍເຮັດລວມກັນເລີຍ ເຮັດເປັນຕອນດຽວອັນນີ້ນະ. ຄັນຕອນດຽວຖືກເທົ່າໃດວະ ຈັກແມັດວະ ພະໂຍມຄິດຈັກແມັດ? ຫົກກັບຫ້າ ເປັນເທົ່າໃດ? 10 ເທົ່າໃດ? 11 ເມັດ 11 ເມັດ 11 12 ນີ້ຫວາ? ເອີ ປະມານນັ້ນແຫຼະ. ກວ້າງນີ້ເດ ລືມແລ້ວເວີຍ. ກວ້າງນີ້ ເຈັດ ເຈັດ ຖ້າເຈັດ ທາງນີ້ກໍ 10 11 12 ນີ້ ປະມານ 11 12 ເມັດ. ບໍ່ໄດ້ ມັນຫຍຸ້ງ ມັນຂັນຕົວນີ້ເລີຍ ຕົວນີ້ເລີຍ ເຕີບໄປເບິດເລີຍ ຕົວນີ້ອອກໄປເບິດເລີຍ ຕົວນີ້ອີກສ່ວນໜຶ່ງເດ້ນີ້. ເອີ ບໍ່ໄດ້ມ້າງຄັນໄດນີ້. ເອີ ນີ້ອີກສ່ວນໜຶ່ງ ອັນປຸກເຮືອນກໍຈະໄດ້ຫຼັງໜຶ່ງເດ້ນີ້. ເອົາວິນລາຫຼັງໜຶ່ງເດ້. ເອີ ເງິນນ້ອຍເດ້ ຄືວ່າໄປນີ້. ເອີ ແຕ່ກັ້ນຫ້ອງເຊົ່ານີ້ໄດ້ສອງຫ້ອງເລີຍ. ຫ້ອງເຊົ່າຈັ່ງໃດ? ຫ້ອງເຊົ່າອີກຫ້ອງ ຄົນຢູ່ນີ້ສອງຫ້ອງນີ້ ຄົນນອນທຳມະດາ. ເອີ ຫ້ອງເຊົ່າມັນໄດ້ຖືກ ມັນງົບມັນໄດ້ໜ້ອຍ. ສາມຊັ້ນນະ. ນີ້ຫ້ອງນີ້ ຫ້ອງນ້ອຍໆນີ້. ເອົາເທີບພວກນີ້ ຕົວນີ້ຈະອອກເບິດ. ໂອ້ຍ ມັນຫຼາຍເຕີບນີ້. ຮະ? ດຽວມັນນ້ອຍ ມັນເປັນນ້ອຍ. ເຮົາບໍ່ຢາກມາ ເຮົາມາແຕ່ເຮົາດຶງຂຶ້ນເລີຍໄດ້ບໍ່ເດີ? ໂອ້ຍ ຄືເກົ່າ ບໍ່ໄດ້ ບໍ່ໄດ້ ບໍ່ໄດ້. ເລື່ອງນ້ຳຫຼາຍເລື່ອງ. ເອີ ເລື່ອງນ້ຳເລື່ອງຫຍັງ. ໄດ້ ດັນຂຶ້ນໄດ້ ດັນຂຶ້ນນີ້ ໂອ້ ຫຼາຍເລື່ອງຢູ່. ໂອ້ ຫຼາຍເລື່ອງ ຫຼາຍເລື່ອງ. ໄປແຟດໜຶ່ງ. ໃສ່ຖັງເຈົ້າ ຄືສະເໝີບັດນີ້. ບໍ່ ລັອກໄວ້ ລັອກໄວ້ ລັອກ. ເຈົ້າວ່າຈະເອົາໄວ້ໃສ? ເອົາປາພີ້ ອະທິບາຍຫ້ອງນີ້ ເຈົ້າລັອກໄວ້ ໄວ້ໃນຕູ້ພຸ້ນນະ. ລັອກ ລັອກ ເອີ. ມາຮອດ ເຂົ້າທາງໃດວະ? ເອົາໂທລະສັບມາ. ໄຂເລີຍບໍ່? ໄຂເລີຍຊະ. ເອີ ອັດປະ? ອັດໂລດ. ມັນມືດຕິ? ອຸ້ຍ.